ມັນກໍອອກມາ. ໄປເລີຍ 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 ໂອ້ ປາໄນດອຍ ປາໄນດອຍ ເຫັນບໍ່? ປາໄນດອຍ ຫຼາຍແທ້. ນີ້ ຮູ້ລະວິທີນະ ເຫັນບໍ່ນີ້? ວິທີເອົາຕອນກາງເວັນກໍຄື ນີ້ ຕ້ອງ ໂອ້ ວ້າວ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາຊິໄປສວນເນາະ ໃນລະຫວ່າງອັນໄປສວນ ເຮົາກໍຊິຫາອາຫານໄປນຳ ເຫັນບໍ່ນີ້ເນາະ. ຄືບໍ່ອຶດບໍ່ຢາກນະພີ່ນ້ອງເອີຍ ອຸດົມສົມບູນເນາະ ໃຜຢາກກິນແມ່ນຫຍັງກໍມັນມີໝົດເນາະ ຂໍພຽງແຕ່ວ່າບໍ່ຕ້ອງຂີ້ຄ້ານ. ມື້ນີ້ເຮົາຊິລົງຊ້ອນປາຊິວກັນພີ່ນ້ອງເອີຍ ເອົານີ້ໄວ້ນີ້ເນາະ ແລ້ວກໍຊ້ອນ ຊ້ອນ ຊ້ອນໄປ ແລ້ວກໍກັບໄປຮອດຕູບເນາະ ໄປຮອດບ້ານສວນກໍມີອາຫານທີ່ເຮົາຊິເຮັດກິນນະ. ນີ້ຄືຄວາມໂຊກດີຂອງການຢູ່ບ້ານນອກ. ນີ້ຄື ທີ່ຈິງອັນນີ້ຄືເປັນໜ້າທີ່ຂອງຜູ້ຍິງ ແຕ່ວ່າພໍດີໄດ້ເມຍມາຫາກິນບໍ່ເປັນເນາະ ທຸກຄົນເນາະ ກໍເລີຍວ່າເປັນໜ້າທີ່ເຮົາແທນ. ທີ່ຈິງເຮົາຖືເດ້ ອາຄາຖືເດ້ ອາຄາຖືວ່າຜູ້ຊາຍຕ້ອງຈັບປືນ ຜູ້ຍິງຕ້ອງຈັບສະວິງຊີ້ນະ ແຕ່ວ່າບໍ່ເປັນຫຍັງ ສະໄໝນີ້ເນາະ ມັນທັນສະໄໝແລ້ວ ແລ້ວກໍເຮົາກໍແບບເກັ່ງແລ້ວນະ ຫາກິນເກັ່ງແຕ່ນ້ອຍ ໄດ້ເຊື້ອແມ່ມານະ ໄດ້ເຊື້ອແມ່ມາເຕັມໆ ເພາະວ່າແມ່ຫາກິນເກັ່ງເນາະ ອາມ່າເພິ່ນຫາກິນເກັ່ງ. ໂອເຄ ເຫັນບໍ່ສະຄູ ໄປເສບເບິ່ງປາ ລັກໄປເບິ່ງ ພີ່ນ້ອງເອີຍ ສະອອນປາ ນີ້ໆໆ ສະອອນປາ. ໂອ້ ເຫັນບໍ່ ເຫັນບໍ່? ເອົາລົງໆໆໆ ໄລ່ໄປໄລ່ມາ ຈະເລີ່ມແລ້ວນະ ທົດສອບສີມື ຫຼັງຈາກບໍ່ໄດ້ຊ້ອນມາໂດນ. ປົກກະຕິນີ້ຈະຫາປາຕອນຄືນ ເພາະວ່າກາງຄືນມັນຫາງ່າຍ. ມື້ນີ້ຄືມາຫາປາ ກາງເວັນນີ້ຈະຫາຍາກໜ້ອຍໜຶ່ງເດີ. ໂອ້ ຕົວໃຫຍ່ ຕ້ອງໃຫ້ມັນຂຸ້ນກ່ອນ ໃຫ້ນ້ຳຂຸ້ນກ່ອນຈຶ່ງໄດ້. ໂອ້ ຕົວໃຫຍ່ຫາຍໄປໃສໝົດວະ? ຕົວໃຫຍ່ ເບິ່ງວ່າມັນອອກໄປໃຕ້ບໍ່? ເອີ ອອກໄປໃຕ້ແຫຼະ. ໂອ້ ຕົວໃຫຍ່ນີ້ຫຼາຍ ໃຫ້ນ້ຳຂຸ້ນກ່ອນຈຶ່ງໄດ້ນະ ຈັບປາ. ໄດ້ກຸ້ງ. ປາໃຫຍ່ເມື່ອກີ້ນະ ໄປໃສໝົດແລ້ວ? ໂອ້ໂຫ ໄປເຮັດນ້ຳຂຸ້ນກ່ອນເດີ. ມັນຢູ່ໃຕ້ໆພຸ້ນລະ. ເອົາເຮັດນ້ຳຂຸ້ນໆ ຈຶ່ງໄດ້. ໂອ້ ຫາຍໝົດ. ຫາຍໝົດ. ເມື່ອກີ້ບັກຫຼາຍ. ໃຫ້ນ້ຳຂຸ້ນກ່ອນ ໃຫ້ນ້ຳຂຸ້ນກ່ອນ. ເອົາໄປໃຫ້ ໄປໃຫ້ຫາເຈີ. ໂອ້ ໄດ້ປາໃນ. ຮະ? ປາໃນ ປາໃນ ປາໃນຕົກແລ້ວ. ເອົ້າ ປາໃນ ປາໃນໂຄດໃຫຍ່. ທີ່ນ້ຳຂຸ້ນໆ ແລ້ວຈຶ່ງໄດ້. ໄດ້ເລີຍ ໂອ້ຍ ໄດ້ເລີຍວ່າເອົາ ໂອ້ຍ ໃຫຍ່ຂະໜາດໃດວະ ໂອ້ຍ ມັນລົງໃຕ້ວະ ໄລ່ໜີໝົດຕິ ເມື່ອກີ້ບັກຫຼາຍນະ. ກັບອັນນີ້ກິນຜັກເຂົາເດ້ ແຖວເຂົານະ. ມາຕົກເບັດນີ້ຄືຊິຄັກເວີຍ. ແມ່ນເນາະ. ເບັດກໍມີ ທຸກຄົນ ແຕ່ວ່າບໍ່ ຄິດວ່າເກັ່ງ ສຸດທ້າຍຈັບບໍ່ໄດ້. ມັນເກັ່ງກວ່າເຮົາ ແຕ່ວ່າ ມັນສະຫຼາດ. ໂອ້ ມັນເກັ່ງກວ່າເຮົາ ແຕ່ວ່າມັນເກັ່ງກວ່າເຮົານີ້. ເອົ້າ ບໍ່ໄດ້ ມັນຕ້ອງເກັ່ງກວ່າເຮົາແນ່ນອນຢູ່ແລ້ວ. ໂອ້ ບໍ່ໄດ້ໂຕໃຫຍ່ຈັກໂຕຊ້ຳ. ໂຕໃຫຍ່ ໂຕນ້ອຍບໍ່ໄດ້ຈັກໂຕນີ້. ເອົ້າ ມັນເກັ່ງ ມັນເກັ່ງກວ່າເຮົາ ຕ້ອງຍອມຮັບ ຕ້ອງຍອມຮັບຝີມືມັນ. ກ່ອນອື່ນຕ້ອງຍອມຮັບຝີມືມັນກ່ອນ ມັນເກັ່ງ. ເອົາ ເກັ່ງແທ້ຫວາ ເກັ່ງອີ່ຫຼີນີ້ຫວາ. ເຈົ້າຫຼອກລວງຂ້ອຍ. ບໍ່ແມ່ນຂອງເຈົ້າຫຼອກລວງ. ບໍ່ໄດ້ແລ້ວ. ໄດ້ປາໃຫຍ່ບໍ່? ໂອ້ ປາໃນ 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 ປາໃນດອຍ ປາໃນດອຍ. ໂອ້ຍ ໂອ້ຍ ຕົກລະ ປາໃນດອຍ. ເກັບໄປເທື່ອໂຕໆ ແລ້ວກໍໄດ້ພໍກິນເນາະ. ຫັ້ນປາໃນ ລອຍໄປລອຍມາຢູ່ຫັ້ນ. ຄືປາໃນດອຍ ໂຕນີ້ແດງໆເລີຍ ໂຕແດງໆເລີຍນະ ປາໃນດອຍນະ. ປາໃນດອຍ ໂຕໃຫຍ່ບໍ່? ໂຕໃຫຍ່ ໂອ້ ປາໃນດອຍນະ ປາໃນດອຍ. ໂອ້ ໂອ້ ໄດ້ຢູ່ ໄດ້ຢູ່ ປາໃນດອຍ ບໍ່ທຳມະດາ. ດຽວຊ່ອນໄປຊ່ອນມາພໍໄດ້ກິນ. ແມ່ນ ຈັບປາໃນດອຍກ່ອນ. ປາໃນດອຍ ປາໃນດອຍ ປາໃນດອຍ. ໄດ້ບໍ່? ໄດ້ ໄດ້ ປາໃນດອຍ. ເຫັນບໍ່ ເຫັນບໍ່? ນີ້ຄືປາໃນ ແດງໆ. ໂອ້ຍ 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 ຮຽບຮ້ອຍ. ໂອ້ ໂອ້ ປາໃນດອຍ ປາໃນດອຍ. ນ້ຳຊາຍພໍຈົນຈັບບໍ່ໄດ້. ໄດ້ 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 ດຽວດັກນີ້ໄວ້ເລີຍ ນ້ອງໄປຂຸດໂພງເດີ. ດຽວກໍຊິໄປຫຼາຍເດີ. ລະວັງ ກຽມໄດ້ພຸ້ນເດີ. ໂອເຄ ໂອ້ ເຂົ້າໄປໝົດແລ້ວ ເຂົ້າໄປໝົດແລ້ວ. ຕົວໃດ ຕົວໃດ ເອົາ ເຂົ້າໄປໝົດແລ້ວ ເຂົ້າໄປໝົດແລ້ວ. ດຽວມັນກໍອອກມາ. ໄປເລີຍ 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 ໂອ້ ປາໄນດອຍ ປາໄນດອຍ ເຫັນບໍ່? ປາໄນດອຍ ຫຼາຍແທ້. ນີ້ ຮູ້ລະວິທີນະ ເຫັນບໍ່ນີ້? ວິທີເອົາຕອນກາງເວັນກໍຄື ນີ້ ຕ້ອງ ໂອ້ ໂອ້ ວ້າ ຄືໄດ້ຫຼາຍແທ້ວະ ເທື່ອນີ້ນະ. ເກັ່ງເລີຍວ່າ ເຖົ້າຄຳສີ. ໂອ້ ຫາກໍຮູ້ວິທີເສີຍເນາະ ເຖົ້າແກ່ມາແລ້ວ. ສ່ວນຫຼາຍຫາປາແຕ່ຕອນກາງຄືນ ມັນກໍເລີຍຈັບງ່າຍຫັ້ນນະ. ກາງເວັນຊີ້ກໍຈັບຍາກ. ໂອ້ ເກັ່ງເລີຍວ່າ. ໂອ້. ມາ ມາ ໄປໄດ້ເລີຍ ໄປໄດ້ເລີຍ ເຂົ້າໄປ ໄປເລີຍ. ໂອ້ ບໍ່ເຂົ້າເລີຍຕົວນີ້ນະ ບໍ່ເຂົ້າຕົວນີ້ນະ. ມີແຕ່ຕົວນ້ອຍ. ເກັບເອົາໄວ້ໃນໃຈວ່າຈະໄດ້. ໂອເຄ ມື້ນີ້ເຮົາກໍມາເຮັດໜ້າທີ່ຂອງສາວຄູ ຄືໜ້າທີ່ຜູ້ຍິງນະ ມາເຮັດໜ້າທີ່ຜູ້ຍິງກໍໄດ້. ນີ້ ອັນນີ້ຄືຜັກເດີ ເຂົາເອີ້ນວ່າຜັກຫຍັງຮູ້ໂຕນີ້ນະ ຜັກແມວບໍ່? ພາສາບ້ານເຂົາເອີ້ນຜັກແມວເນາະ. ກິນໄປກັບລາບກໍໄດ້ ຫຼືວ່າໄປໝົກກິນກໍໄດ້ ພີ່ນ້ອງເອີຍເນາະ. ອັນໃດກໍເປັນອາຫານທັງນັ້ນ. ດຽວມາເບິ່ງສີມືຂອງເຮົາ ເພາະວ່າເຮົາໃສ່ພີ້ໝົດ. ໄດ້ຢູ່ເດີ ອາຫານບໍ່ທຳມະດາ ເຖົ້າຄຳສີ. ເອົາເລີຍ ໄດ້ກິນຢູ່ຫວາ? ໄດ້ກິນ ແລ້ວຊິໃຫ້ເບິ່ງເດີ. ທຳມະດາທີ່ໄໜ? ແປັບໜຶ່ງ ດຽວອ້າຍຖອກໃຫ້ເບິ່ງ ເພາະວ່າຂ້ອຍເກັ່ງຢູ່ແລ້ວ ໜ້າທີ່ຜູ້ຍິງໄດ໋ນີ້ນະ. ເອົ້າ ໄດ້ຢູ່ ໄປໝົກກິນເນາະ ມີຕູ້ເນາະ. ສີມືເຖົ້າຄຳສີ ຫາບໍ່ຮອດຊົ່ວໂມງໃດນີ້. ເອົາ ລະວັງມາທາງມາສວນ. ເອີ ປາຫຍັງເກາະ? ປາໄນ ນ້ອງຊາຍປາໄນ ປາໄນດອຍ. ອຸ້ຍ ໜ້າຮັກ. ດຽວເຮົາຈະແຫຼກມັນ. ຖືວ່າພໍໄດ້ກິນທຸກຄົນເອີຍ ແຕ່ລະມື້ນະ ຖ້າເຮົາບໍ່ຂີ້ຄ້ານຢ່າງທີ່ບອກໄປເນາະ ຖ້າເຮົາບໍ່ຂີ້ຄ້ານນີ້ໄດ້ກິນນະພີ່ ມັນມີທຸກຢ່າງເນາະ ເລື່ອງຜັກເລື່ອງແມ່ນຫຍັງກໍແຮງຫຼາຍ ສ່ຳຊິກິນ ແບບວ່າ ໂອ້ຍ ພີ່ນ້ອງເອີຍ ສະອອນ ຜັກແມ່ນຫຍັງກໍຈົນເບື່ອແລ້ວດຽວນີ້. ແມ່ນແຫຼະ ມີທຸກຢ່າງ ທຸກຢ່າງທີ່ແບບວ່າທຳມະຊາດ ທຸກຢ່າງໃນຕະຫຼາດ ມັນກໍມີໃນທຸກຢ່າງໃນປ່ານະ. ຄືເວົ້າງ່າຍໆ ຄືສິ່ງທີ່ເຂົາຂາຍກັນຢູ່ໃນຕະຫຼາດ ກໍເອົາມາຈາກປ່ານີ້ແຫຼະພີ່ນ້ອງ. ນີ້ເຮົາຊິໝົກເລີຍເດ້ ເຮົາຊິໝົກ ຊິຫໍ່ເລີຍເດ້. ໂອ້ ຖ່າຍລະ ນີ້ເຫັນບໍ່? ທຳມະດາທີ່ໄໜ? ໂອ້ ໂອ້ ກິນບໍ່ໝົດແລ້ວ. ໂອເຄ ນີ້ຄືໜ້າທີ່ຂອງຜູ້ຍິງເດີ ຜູ້ຊາຍຢ່າຫາເຮັດ ຖ້າບໍ່ສ່ຳນັ້ນແທ້. ອັນນີ້ສອນ ອີ່ແມ່ສອນມານ້ອຍ ມາແຕ່ນ້ອຍ ກໍເລີຍຊຳນານເດ້ພວກນີ້ນະ. ໜ້າທີ່ຂ້ອຍນີ້ຄືຫາກິນ ຂ້ອຍຂີ້ຄ້ານເອົານ້ອງເລີຍຕະກີ້ນະ ກໍເລີຍຫາກິນ. 6 ປີເລີ່ມຫາກິນເປັນແລ້ວ 6 ປີມານີ້ແບບວ່າກົ້ມຕົວເອງເນາະ ອາຄາເນາະ. ແມ່ນ. ໜຶ້ງເຂົ້າເອງ ກົ້ມເອງ ພໍ່ແມ່ເຂົາໄປໄຮ່ໄປສວນກໍໄດ້ເຮັດໜ້າທີ່ອັນນັ້ນ ເກືອເປັດ ເກືອໄກ່ ເກືອໝູ ແລ້ວກໍຫາຢູ່ຫາກິນແບບນີ້ ໂອ້ ຮຽນມາແຕ່ນ້ອຍ. ສຸດຍອດ. ໂອເຄ ມື້ນີ້ກໍປະມານນີ້ທຸກຄົນເດີ. ຖ້າໃຜມັກຄລິບແບບວ່າບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍໄວ້ເນາະ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນເດີ. ເຈີກັນໃໝ່ໃນຄລິບໜ້າທຸກຄົນ ສະບາຍດີ.